ປາໃຫຍ່ເນາະ ພີ່ນ້ອງເນາະ. ຊິໃສ່ຫຼາຍກໍບໍ່ໄດ້ເນາະ ໝໍ້ນ້ອຍ. ເອົາເດີນີ້ ປາກົດແກງນີ້. ສຳລັບມື້ນີ້ທາງທີມງານອ້າຍບ່າວຫຳຕົງຂອງພວກເຮົາ ກໍຈະພາກັນໄປທຸກໄປຍາກໄປລຳບາກ ອອກຈາກນະຄອນຫຼວງໄປເມືອງສັງທອງ ພີ່ນ້ອງເອີຍ. ຈຸດປະສົງທີ່ເຮົາມາມື້ນີ້ຄືມາໃຊ້ຊີວິດ ມາຫາຢູ່ຫາກິນເນາະທຸກຄົນ ມາເອົາຟີລແບບບ້ານໆ ແບບທຳມະຊາດວ່າຊັ້ນແຫຼະ. ເຮົາກໍໄດ້ມີການວາງແຜນກັນວ່າເຮົາຈະດຳປາເນາະ ເພື່ອເອົາປາມາປີ້ງ ມາຈີ່ ມາກ້ອຍ ມາເຮັດເມນູທີ່ເຮົາຢາກກິນແຄມນ້ຳແບບແຊບໆ ພີ່ນ້ອງເອີຍ. ຕອນນີ້ເຮົາກໍໄດ້ປາມາເລັກໆນ້ອຍໆເນາະ ພໍໄດ້ກິນ. ອັນນີ້ແມ່ນປາທີ່ເຮົາຊື້ມາຈາກຕະຫຼາດເນາະ. ສຳລັບເມນູມື້ນີ້ກໍມີແກງສົ້ມ ແກງສົ້ມປາກົດແຊບໆ ສົດນ້ຳຮ້ອນໆ ແລ້ວກໍມີປີ້ງປາເນາະ ທີ່ເຮົາໄປຫາກັນມາຢ່າງເໜັດເໜື່ອຍ ກວ່າຊິໄດ້ກິນເຂົ້ານີ້ກໍບໍ່ແມ່ນເລື່ອງທຳມະດາ. ເບິ່ງແຕ່ລະຄົນນີ້ກະກິນຢ່າງດຽວ ບໍ່ມີການລົມກັນຈາຫຍັງເນາະ ເພາະວ່າບໍ່ວ່າງທີ່ຈະເວົ້ານຳກັນ. ອໍ ແກງໃສ່ໝໍ້ແບບນີ້ເລີຍ ຕັກເປັນຕອນມາ ໂອ້ຍ ກິນສົດນ້ຳຮ້ອນໆ ມີແຮງຂະໜາດນະ. ກິນເຂົ້າຢູ່ປ່າຕັ້ງແຊບອີ່ຫຼີພີ່ນ້ອງ.